ສະບາຍດີເດີ ຄ້ອຍຄ່ຳຍາມແລງ ຕາເວັນໃກ້ຈະລັບຂອບຟ້າແລ້ວ ຜົມມາລີກໍມີໂອກາດທີ່ວ່າ ພໍດີຜ່ານມາທາງນີ້ເນາະ ເຫັນທິວທັດທົ່ງນາສວຍງາມຫຼາຍເນາະ ຂຽວອຸ້ມທຸ່ມເນາະ ຢູ່ໃກ້ບ້ານຜົມມາລີນີ້ແຫຼະ ກໍເລີຍວ່າອົດບໍ່ໄດ້ວ່າຈະບໍ່ຖ່າຍ ຣີວິວໃຫ້ FC ເບິ່ງເນາະ ງາມຫຼາຍທຸກຄົນ. ເຫັນທົ່ງນາແລ້ວກະຄິດຮອດບ້ານເນາະທຸກຄົນ ຄິດຮອດບ້ານ. ຕັ້ງຄວາມຫວັງໄວ້ຢູ່ວ່າ ຍາມກ່ຽວເຂົ້າຕີເຂົ້າຈະເມືອບ້ານໃຫ້ໄດ້ ແຕ່ວ່າຖ້າບໍ່ທັນເມືອຍາມກ່ຽວເຂົ້ານີ້ກະ ຈະເປັນຍາມຕີເຂົ້າພຸ້ນລະເນາະ ຊ່ວງທີ່ວ່າເດືອນ 11 12 ເນາະ ກະຈະເມືອໃຫ້ໄດ້ເນາະ ເພາະວ່າຄິດຮອດບ້ານ ຄິດຮອດພໍ່ແມ່ຫຼາຍ ເຫັນທົ່ງນາແລ້ວກະຄິດຮອດບ້ານ ອົດບໍ່ໄດ້ ກະເລີຍວ່າມາຖ່າຍຊົມວິວທົ່ງນາໃຫ້ FC ເບິ່ງ ຖ້າວ່າ FC ເຄີຍໄດ້ຢູ່ຊົມທິວທັດທຳມະຊາດທົ່ງນາແບບນີ້ ກະຕ້ອງມີຄວາມຄິດຮອດຄິດເຖິງພໍ່ແມ່ເນາະ ທີ່ບ່ອນເຄີຍຢູ່ ອູ່ເຄີຍນອນຂອງເຮົາແຕ່ນ້ອຍມາເນາະ ເຄີຍຢູ່ກັບເອື້ອຍອ້າຍນ້ອງພີ່ນ້ອງ ແລະ ພໍ່ແມ່ອົບອຸ່ນເນາະທຸກຄົນ. ນີ້ແຫຼະຄວາມອົບອຸ່ນຂອງພໍ່ແມ່ ແລະ ເອື້ອຍອ້າຍນ້ອງຂອງເຮົາເນາະ ໄປໃສຕົກໃສເຮົາກໍບໍ່ລືມເນາະ ເຮົາຍັງມີຄວາມຄິດຮອດຄິດເຖິງ ແລະ ເພາະວ່າເຮົາບໍ່ມີໂອກາດໄດ້ກັບໄປຊ່ວງທີ່ເຮົາຍັງຄາວຽກເນາະ ຄາວຽກຄາງານ ເຮົາກະມີຄວາມຄິດຮອດຄິດເຖິງເນາະ ແຕ່ຖ້າເຮົາຕັ້ງຄວາມຫວັງວ່າ ວັນນັ້ນເດືອນນັ້ນເຮົາຈະໄປໃຫ້ໄດ້ ເຮົາກະຕ້ອງຕັ້ງເປົ້າໝາຍໄວ້ວ່າຕ້ອງຈັດສັນເວລາ ແລະ ວຽກງານຂອງເຮົາທີ່ເຮົາເຮັດຢູ່ໃຫ້ສຳເລັດສົມບູນ ແລ້ວເຮົາກະເດີນທາງໄປໄດ້ຢ່າງສະບາຍໃຈເນາະ. ອັນໃດຄືກັນເນາະ ຖ້າເຮົາຕັ້ງເປົ້າໝາຍໄປແລ້ວວ່າຈະເຮັດໃຫ້ມັນສຳເລັດ ເຮົາຕ້ອງເຮັດໃຫ້ມັນສຳເລັດ ເຮົາຕ້ອງໄປໃຫ້ຮອດຈອດໃຫ້ເຖິງໃຫ້ໄດ້ເນາະ. ມື້ນີ້ກະຂໍຂອບໃຈ FC ທຸກທ່ານທຸກຄົນທີ່ຜ່ານມາເຫັນໄລນີ້ ຂໍໜຶ່ງໄລໜຶ່ງແຊເນາະ ເພື່ອຄົນທີ່ໄດ້ສຳຜັດທຳມະຊາດ ຕາເວັນໃກ້ຈະລັບຟ້າເນາະ ທຳມະຊາດທິວທັດທົ່ງນາເນາະ. ຖ້າຜູ້ໃດເຫັນວິວທຳມະຊາດທົ່ງນາແບບນີ້ກະເອີບອີ່ມໃຈເນາະ ແລະ ກໍມີຄວາມສຸກໄປນຳເນາະ. ສຳລັບຄົນຜົມມາລີມັກວິວແບບນີ້ເນາະ ກໍຄິດຮອດບ້ານ ແລ້ວກະຄິດມາ ແລ້ວກະມີຄວາມສຸກເນາະທຸກຄົນ. ຂໍຂອບໃຈ ບາຍບາຍ ຂໍໃຫ້ທຸກທ່ານທຸກຄົນໂຊກດີມີໄຊກັນທຸກຜູ້ທຸກຄົນເດີ. ຜູ້ໃດໄດ້ກົດໄລກົດແຊ ຂໍໃຫ້ມີແຕ່ສິ່ງທີ່ດີໆເກີດຈາກກັບທຸກຄົນເນາະ. ຂໍຂອບໃຈ.